ມອບຮັບ ແລະ ເປີດນຳໃຊ້ສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດແຂວງວຽງຈັນ. ພິທີມອບຮັບ ແລະ ເປີດນຳໃຊ້ສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດແຂວງວຽງຈັນ ໄດ້ຈັດຂຶ້ນໃນວັນທີ 8 ເມສາ 2025 ນີ້ ໂດຍການເປັນກຽດເຂົ້າຮ່ວມຂອງທ່ານ ພູວົງ ບຸນຊູ ຮອງເຈົ້າແຂວງແຂວງວຽງຈັນ, ມີຕາງໜ້າອົງການກອຍກາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ບໍລິສັດຮັບເໝົາກໍ່ສ້າງເຂົ້າຮ່ວມ. ທ່ານ ໄນວາ ແຊເຕີນ ຮອງຫົວໜ້າຂະແໜງພັດທະນາຊົນນະບົດ ພະແນກກະສິກຳ ແລະ ປ່າໄມ້ແຂວງວຽງຈັນ ໄດ້ລາຍງານຕໍ່ພິທີວ່າ ການກໍ່ສ້າງໂຄງການສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດແຂວງວຽງຈັນ ໃນມູນຄ່າ 426,250 ໂດລາສະຫະລັດ, ອຸປະກອນ ແລະ ພາຫະນະຮັບໃຊ້ຫ້ອງການ 131,583 ໂດລາສະຫະລັດ, ກົນຈັກກະສິກຳ 27,167 ໂດລາສະຫະລັດ ແລະ ເງິນບໍລິຫານໂຄງການ 15,000 ໂດລາສະຫະລັດ, ໂດຍໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ ໂດຍຜ່ານອົງການກອຍກາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈຸດປະສົງຂອງໂຄງການແມ່ນເພື່ອບັນລຸເປົ້າໝາຍການຜະລິດກະສິກຳປະຈຳປີ ຜ່ານການປັບປຸງການບໍລິການທາງດ້ານສວນກາເບຍ ເພື່ອການປັບປຸງຜະລິດຕະພັນກະສິກຳ ຜ່ານການຈັດຕັ້ງການແຈກຢາຍເມັດພັນພືດໃຫ້ເປັນລະບຽບເໝາະສົມ ແລະ ຕອບສະໜອງເມັດພັນພືດທີ່ມີຄຸນນະພາບ ແລະ ເພື່ອສ້າງຂີດຄວາມສາມາດດ້ານກະສິກຳ ຜ່ານການຝຶກອົບຮົມຢູ່ສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດແຂວງວຽງຈັນ. ການກໍ່ສ້າງສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດແຂວງວຽງຈັນ ຕັ້ງຢູ່ບ້ານປາກແຈ້ງ ເມືອງວຽງຄຳ ໂດຍມີມູນຄ່າ 426,250 ໂດລາສະຫະລັດ, ມີຫ້ອງການສາມຫ້ອງ, ຫ້ອງປະຊຸມສອງຫ້ອງ, ຫໍພັກນັກສຳມະນາກອນແປດຫ້ອງ, ຫ້ອງເກັບເຄື່ອງສອງຫ້ອງ, ຫ້ອງກິນເຂົ້າໜຶ່ງຫ້ອງ, ປັບປຸງເສັ້ນທາງເຂົ້າສູນ, ເຮືອນຮົ່ມແປດຫຼັງ, ໂຮງເຮືອນກາເບຍສີ່ຫຼັງ, ເຮືອນຮົ່ມຢູ່ສະຖານີບໍລິການເຕັກນິກກະສິກຳເມືອງກາສີສອງຫຼັງ, ຄອກໄກ່ໜຶ່ງຫຼັງ ແລະ ເຮືອນຮົ່ມຢູ່ສູນບໍລິການເຕັກນິກກະສິກຳບ້ານເມືອງຂີ້, ເມືອງແມດສອງຫຼັງ, ຄອກໄກ່ໜຶ່ງຫຼັງ, ເຊິ່ງເລີ່ມລົງມືກໍ່ສ້າງແຕ່ວັນທີ 15 ກໍລະກົດ 2024 ຫາວັນທີ 15 ກຸມພາ 2025 ແມ່ນສຳເລັດ, ໃຊ້ເວລາໃນການກໍ່ສ້າງເປັນເວລາ 7 ເດືອນ, ແມ່ນສຳເລັດຕາມສັນຍາຮັບເໝົາການກໍ່ສ້າງ, ເຊິ່ງແມ່ນການຮັບເໝົາການກໍ່ສ້າງໂດຍບໍລິສັດສະຖາພອນພັດທະນາຈຳກັດຜູ້ດຽວ. ການຈັດຕັ້ງປະຕິບັດໜ້າວຽກສຳເລັດ 100% ເປັນເງິນ 430,115 ໂດລາສະຫະລັດ, ໃນວຽກຕາມສັນຍາແມ່ນ 426,250 ໂດລາສະຫະລັດ, ແຕ່ວຽກປະຕິບັດໄດ້ຕົວຈິງ 430,115 ໂດລາສະຫະລັດ ແລະ ວຽກປະຕິບັດເກີນສັນຍາ 3,865 ໂດລາສະຫະລັດ.